ໄລຍະ 10 ເດືອນຕົ້ນປີ 2025 ການຜະລິດແຮ່ທາດຂອງ ສປປ ລາວ ສາມາດປະຕິບັດໄດ້ 36,175 ຕື້ກີບ ຫຼືວ່າເທົ່າກັບ 104 ເປີເຊັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ໃນໄລຍະ 10 ເດືອນຕົ້ນປີ 2025 ການຜະລິດແຮ່ທາດຂອງ ສປປ ລາວ ສາມາດປະຕິບັດໄດ້ເຖິງ 36,175 ຕື້ກີບ ຫຼືວ່າເທົ່າກັບ 104 ເປີເຊັນ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 10 ພະຈິກ ປີ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານຕີລາຄາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 9 ຕັ້ງແຕ່ປີ 2021 ຫາປີ 2025 ແລະ ແຜນປີ 2025 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໂດຍສະເພາະແມ່ນການຄຸ້ມຄອງໂຄງການບໍ່ແຮ່. ທ່ານໄດ້ລາຍງານວ່າ ໄດ້ສືບຕໍ່ແຜນພັດທະນາຂະແໜງການບໍ່ແຮ່ຕາມແຜນການທີ່ໄດ້ກຳນົດໄວ້ ອັນພິເສດແມ່ນໄດ້ປະຕິບັດໂຄງການທົດລອງຕາມວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເຊິ່ງໃນໄລຍະ 3 ປີ ສາມາດສ້າງລາຍຮັບໄດ້ທັງໝົດແມ່ນ 5,024 ລ້ານໂດລາສະຫະລັດ ຫຼືເທົ່າກັບ 61,039 ຕື້ກີບ, ເທົ່າກັບ 64.14 ເປີເຊັນຂອງແຜນການ. ການຜະລິດແຮ່ທາດລວມປະຕິບັດໄດ້ແມ່ນ 169,488 ຕື້ກີບ ຫຼືເທົ່າກັບ 202.06 ເປີເຊັນຂອງແຜນການ 5 ປີ. ສຳລັບແຜນການ 5 ປີ ກຳນົດໄວ້ແມ່ນ 56,111 ຕື້ກີບ. ການຈຳໜ່າຍແຮ່ທາດທັງພາຍໃນ ແລະ ຕ່າງປະເທດ ສາມາດປະຕິບັດໄດ້ 13,370 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 160.39 ເປີເຊັນຂອງແຜນການ 5 ປີ, ເຊິ່ງແຜນການ 5 ປີທີ່ໄດ້ກຳນົດໄວ້ແມ່ນ 8,336 ລ້ານໂດລາສະຫະລັດ. ລັດຖະບານໄດ້ເອົາໃຈໃສ່ສຸມໃສ່ໃນເລື່ອງຂອງການຄຸ້ມຄອງ, ຕິດຕາມ ແລະ ກະກວດກາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ. ໃນນີ້ສຳລັບໂຄງການແຮ່ທາດແບບທົດລອງ ໄດ້ຫັນສູ່ກົນໄກປະຕິບັດຕາມກົດໝາຍກຳນົດ. ພ້ອມກັນນັ້ນກໍໄດ້ອອກຄຳສັ່ງສະບັບເລກທີ 06/ນຍ ລົງວັນທີ 7 ມີນາ ປີ 2025 ວ່າດ້ວຍການຕິດຕາມກວດກາ ແລະ ແກ້ໄຂບັນຫາເລື່ອງຂອງແຮ່ຄຳຕົກຄ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ກະການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ, ໂດຍມີຄະນະສະເພາະກິດຕິດຕາມຂໍ້ຕົກລົງສະບັບເລກທີ 47/ນຍ ລົງວັນທີ 25 ເມສາ ປີ 2025 ລົງຕິດຕາມກວດກາ ແລະ ແກ້ໄຂແຕ່ລະກໍລະນີ. ລັດຖະບານໄດ້ໂຈະການພິຈາລະນາໂຄງການພັດທະນາແຮ່ທາດທຸກແບບ, ທຸກປະເພດ, ໂດຍສະເພາະແມ່ນໂຄງການໃໝ່, ໂດຍໄດ້ສຸມໃສ່ກວດກາ ແລະ ກະປະເມີນໂຄງການແຮ່ທາດທີ່ລັດຖະບານອະນຸມັດຜ່ານມາສຳເລັດ ໂດຍສາມາດຈັດປະເພດໂຄງການດີ, ກາງ, ອ່ອນ ແລະ ອ່ອນຫຼາຍ. ສຳລັບໂຄງການທີ່ຖືກຈັດປະເພດອ່ອນ ແລະ ອ່ອນຫຼາຍ ແມ່ນໄດ້ແຈ້ງເປັນແຕ່ລະບໍລິສັດ. ຖ້າວ່າຄົບເວລາແຈ້ງເຕືອນແລ້ວ ຍັງບໍ່ທັນໄດ້ປັບປຸງແກ້ໄຂ ແມ່ນລັດຖະບານຈະໄດ້ຍົກເລີກ ແລະ ກະຄືນໂຄງການ. ໄລຍະ 10 ເດືອນຜ່ານມາ, ການຜະລິດແຮ່ທາດສາມາດປະຕິບັດໄດ້ 36,175 ຕື້ກີບ, ເທົ່າກັບ 104 ເປີເຊັນຂອງແຜນການ. ທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາແມ່ນເພີ່ມຂຶ້ນ 5 ເປີເຊັນ ແລະ ຄາດວ່າໝົດປີນີ້ຈະສາມາດປະຕິບັດໄດ້ກໍຄື 44,833 ຕື້ກີບ ຫຼືເທົ່າກັບ 129 ເປີເຊັນຂອງແຜນການ. ມະຕິສະພາ 34,630 ຕື້ກີບ. ໃນນີ້ຈຳໜ່າຍໄປຕ່າງປະເທດໄດ້ 2,123 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 76.67 ເປີເຊັນຂອງແຜນການ ແລະ ໝົດປີຈະປະຕິບັດໄດ້ 2,769 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 100 ເປີເຊັນຂອງແຜນການ. ມະຕິສະພາແມ່ນ 2,769 ລ້ານໂດລາສະຫະລັດ ແລະ ຈຳໜ່າຍພາຍໃນປະເທດທັງໝົດແມ່ນ 277 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 66.42 ເປີເຊັນຂອງແຜນການ ແລະ ໝົດປີຈະປະຕິບັດໄດ້ 417 ລ້ານໂດລາສະຫະລັດ ຫຼືວ່າເທົ່າກັບ 100 ເປີເຊັນຂອງແຜນການ. ມະຕິສະພາແມ່ນ 417 ລ້ານໂດລາສະຫະລັດ. ອັນນີ້ກໍຄືເລື່ອງຂອງການຜະລິດແຮ່ທາດຕ່າງໆຂອງ ສປປ ລາວ ພາຍໃນ 10 ເດືອນຕົ້ນປີ 2025 ເນາະ ຖືວ່າໄປໃນທິດທາງທີ່ດີຂຶ້ນເນາະ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ໜ້າສົນໃຈຄືກັນ ກໍຄືໃນໄລຍະປີ 2021 ຫາປີ 2024 ລັດຖະບານໄດ້ແກ້ໄຂເລື່ອງຂອງໜີ້ການລົງທຶນເນາະ ຂອງລັດໄດ້ທັງໝົດແມ່ນ 19,871 ຕື້ກວ່າກີບ. ອັນນີ້ກໍຖືວ່າເປັນມູນຄ່າທີ່ມະຫາສານ, ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈໜັງສືພິມລາວພັດທະນາເຊັ່ນກັນ. ການຈັດຕັ້ງປະຕິບັດແຜນການພັດທະນາ ເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 ຕັ້ງແຕ່ປີ 2021 ຫາປີ 2025 ແລະກະແຜນປີ 2025 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ວ່າ ການແກ້ໄຂບັນຫາໜີ້ສິນພາຍໃນ ແລະກະຕ່າງປະເທດ ໄດ້ສືບຕໍ່ແກ້ໄຂໜີ້ສິນ ໂດຍສະເພາະໄດ້ສຸມໃສ່ການຈັດຕັ້ງປະຕິບັດມາດຕະການຕ່າງໆ ເປັນຕົ້ນ ຕໍ່ໜີ້ສິນຕ່າງປະເທດ ໄດ້ສຸມໃສ່ການເຈລະຈາເລື່ອນຊຳລະໜີ້ອອກ ເພາະວ່າເລື່ອນຊຳລະໜີ້ສິນ ແລະກະອອກພັນທະບັດລະດົມເງິນຜ່ານຫຼາຍຊ່ອງທາງ ກໍຄືຈັດເກັບເງິນກູ້ຢືມຄືນ ແລະກະມີການຈຳກັດເງິນກູ້ຢືມໃໝ່ທີ່ບໍ່ມີປະສິດທິຜົນ, ຄົ້ນຄວ້າປັບປຸງໂຄງສ້າງໜີ້ ແລະກະອື່ນໆ. ຜ່ານການຈັດຕັ້ງປະຕິບັດບັນດາມາດຕະການຕ່າງໆ, ເຖິງແມ່ນວ່າໜີ້ສິນຍັງຢູ່ໃນລະດັບທີ່ສູງ, ແຕ່ກໍເຮັດໃຫ້ຄວາມກົດດັນດ້ານໜີ້ສິນສາທາລະນະຫຼຸດລົງເທື່ອລະກ້າວ, ພ້ອມທັງສ້າງໃຫ້ຄວາມໜ້າເຊື່ອຖືຂອງປະເທດຄ່ອຍໆດີຂຶ້ນ. ສຳລັບການແກ້ໄຂໜີ້ສິນການລົງທຶນຂອງລັດ, ລັດຖະບານໄດ້ເອົາໃຈໃສ່ປະຕິບັດການແກ້ໄຂໜີ້ສິນດ້ວຍຮູບແບບຕ່າງໆ, ໂດຍສະເພາະແມ່ນການແກ້ໄຂໜີ້ສິນໄພພິບັດ ແລະ ເພີ່ມງົບປະມານແກ່ວຽກງານດັ່ງກ່າວ. ການອວາຍໜີ້ສາມແຈ ແລະກະການອອກພັນທະບັດຊຳລະໜີ້ໃນແຕ່ລະໄລຍະ. ໃນໄລຍະປີ 2021 ຫາປີ 2024 ສາມາດແກ້ໄຂໜີ້ສິນການລົງທຶນຂອງລັດໄດ້ທັງໝົດແມ່ນ 19,871.81 ຕື້ກີບ. ໃນນີ້ທຶນໃນແຜນປົກກະຕິແມ່ນ 1,871.81 ຕື້ກີບ ແລະ ທຶນຕາມແຜນແກ້ໄຂໜີ້ສິນຕາມນະໂຍບາຍແມ່ນ 18,000 ຕື້ກີບ. ນອກຈາກນີ້ຍັງຄົ້ນຄວ້ານະໂຍບາຍການແກ້ໄຂໜີ້ສິນໂຄງການລົງທຶນຂອງລັດ ດ້ວຍຮູບແບບຕ່າງໆ ເປັນຕົ້ນນະໂຍບາຍຫັນໜີ້ເປັນທຶນ. ສຳລັບປີ 2025 ກໍໄດ້ຄົ້ນຄວ້າຮູບແບບການແກ້ໄຂໜີ້ສິນແບບທີ່ມີສ່ວນຫຼຸດ ໂດຍນຳໃຊ້ເງິນເກີນແຜນ 800 ຕື້ກີບ ໃນບ່ວງຂອງ 50% ຂອງປີ 2024 ຂອງສູນກາງ, ຄຽງຄູ່ກັບການຈັດສັນງົບປະມານການລົງທຶນແຫ່ງລັດພາກປົກກະຕິ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.